ຊ້ອນກັນແລ້ວນະທຸກຄົນ. ກາບສະບາຍດີ ກາບສະຫວັດດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເລັກບ້ານນາ. ມື້ນີ້ພາມາເລາະຊົມບັນຍາກາດທົ່ງໄຮ່ທົ່ງນານະມື້ນີ້ ເນື່ອງຈາກວ່າບໍ່ໄດ້ໄປວຽກເນາະ ຢຸດວຽກມື້ນີ້. ຢາກຮູ້ວ່າຢຸດຍ້ອນຫຍັງເນາະ ກໍຄືມື້ນີ້ພໍ່ເຖົ້າແມ່ເຖົ້າເພິ່ນໃຫ້ອອກມາໄຖຫຸດນາ ເພິ່ນຊິຫວ່ານເຂົ້າເນາະ. ເນື່ອງຈາກວ່າຄົນເຮັດມັນບໍ່ຫຼາຍເນາະ ເພິ່ນກໍເລີຍຫວ່ານເອົາ ດຳເອົາກໍບໍ່ຫຼາຍເນາະ ແລ້ວກະຫວ່ານນີ້ຫຼາຍເຕີບພຸ້ນແຫຼະ ຫວ່ານແຖວໂນ້ນ ດຽວຊິພາໄປເບິ່ງເນາະ. ຕອນນີ້ນະບ່າວເພິ່ນລົງກ່ອນແຫຼະ ໂອ້ ບັນຍາກາດທົ່ງນາ ເບິ່ງແດ່ ສະອອນເດ້ ຄັນນານີ້ບໍ່ໄດ້ໃຊ້ລົດເດ້ ຄັນນາໃຫຍ່ນີ້ ຄົນປ້ານທັງນັ້ນເລີຍ. ເນື່ອງຈາກວ່າພໍ່ເຖົ້າບ່າວເລັກປ້ານເນາະ ເພິ່ນປ້ານເອງເດ້ ເດ້ ຂີ້ງົວເຕັມເດ້. ອັນນີ້ກໍເລີ່ມຊິໄຖແຫຼະ. ໂອ້ ໝາກຕານບໍ່ມີບໍ່? ໂອ້ ດຽວໄປໂທດ ເພິ່ນໄຖ ເພິ່ນໄຖຫຼາຍເຕີບໄປເດ້ນີ້. ບັນຍາກາດນະ ໂອ້ ດຽວໄປເບິ່ງນຳ ເອົາຫຍັງວະ ໂອ້ ເປັດຫຼາຍ ເປັດໄກ່. ອາກາດທົ່ງນາ ເປັດໄກ່ເພິ່ນຫຼາຍ. ກ່ອນໝູ່ເລີຍນະ ເບິ່ງແດ່ ບ່າວເພິ່ນໄຖເດ້ ເດ້ ໄຮ່ນາເພິ່ນກໍໄຖແຫຼະ. ສົງໄສລາວຊິຫວ່ານເອົາ ປົກກະຕິຊິດຳເອົາ ມັນໄດ້ເຂົ້າເດ້ ຖ້າວ່າດຳເອົາ ແຕ່ວ່າເພິ່ນຫວ່ານກ່ອນໝູ່ເລີຍ. ໄປ ດຽວໄປເບິ່ງໃກ້ໆ. ໂອ້ ຮູຫຍັງວະທຸກຄົນນີ້ ກະປູບໍ່ນີ້ ກະປູຫຼືກົບ? ເບິ່ງຊົງນີ້ຄືຈະຄືກະປູ. ເພິ່ນໄຖເອງເດ້ນີ້ ອັນນີ້ເພິ່ນໄຖແຕ່ເຊົ້າ ເພິ່ນມາແຕ່ 5 ໂມງພຸ້ນແຫຼະ 4 ໂມງເພິ່ນໜຶ້ງເຂົ້າເພິ່ນມາເນາະ ເນື່ອງຈາກວ່າລາວຊິຫວ່ານເນາະ ແລ້ວກໍໄຮ່ແຖວເທິງເນາະ ໄຖໄຮ່ນີ້ແລ້ວ ແລ້ວກໍຂຶ້ນເທິງພຸ້ນ. ລົດໄປຂ້າງດຽວເດ້ທຸກຄົນເອີຍ ເບິ່ງແດ່ ແລ່ງແສ່ງໆໄປຂ້າງດຽວ. ຄັນເປັນແບບຊີ້ຫາເມື່ອຍທຸກຄົນເອີຍ ລົດໄຖເປັນແບບຊີ້ຫາ ມັນໄປຂ້າງດຽວ ເຮົາຕ້ອງໄດ້ຄຶງມັນ. ຖ້າເປັນບາງຄັນນີ້ ໂອ້ຍ ໄປຊື່ຕິກໆເລີຍ ແຕ່ອັນນີ້ໄປຂ້າງດຽວ. ມັນຄືໄປຂ້າງດຽວນັ້ນນະ ມັນໄປຂ້າງດຽວນະທຸກຄົນ ໄດ້ລົດ ເບິ່ງແດ່ ຄຶງບໍ່ໃຫ້ເວົ້າເລີຍ. ໃຜຮູ້ສາເຫດມັນແດ່ກໍບອກບ່າວເລັກແດ່. ໄຟຂ້າງດຽວລິບໆ. ໄຖກ່ອນໝູ່ເລີຍອັນນີ້ ໄຖແລ້ວກໍຫວ່ານເລີຍ ໄຖຫວ່ານເນາະ ໄຖແລ້ວກໍຄາດດິນກົບເລີຍ. ແຕ່ວ່າ ແຕ່ວ່າບ່າວເລັກບໍ່ໄດ້ເປັນຄົນຫວ່ານເນາະ ພໍ່ເຖົ້າເພິ່ນເປັນຄົນຫວ່ານ ມີແຕ່ໄຖຊື່. ຫຼາຍໄຮ່ເຕີບໄດ໋ເພິ່ນຊິຫວ່ານເນາະ ສາມ ສີ່ ຫ້າ ຫົກ ເຈັດໄຮ່ ແປດໄຮ່ເນາະ ປະມານ 8 ໄຮ່ປາຍເດ້ນີ້. ອັນນີ້ເປັນໄຮ່ໃຫຍ່ເລີຍເນາະ ອັນນີ້ເພິ່ນປ້ານໃໝ່ເນາະ ເພິ່ນປ້ານເອງໄດ໋ ພໍ່ເຖົ້າປ້ານຜູ້ດຽວເລີຍ ຍອມຮັບວ່າເກັ່ງເດ້ນີ້ ຄັນບໍ່ດຸນີ້ເຮັດບໍ່ໄດ້. ແຕ່ເກົ່ານີ້ເປັນໄຮ່ດຽວ ເພາະວ່າຈ້າງເຂົາມາດຸດເນາະ ໃຫ້ເຂົາມາດຸດເປັນໄຮ່ດຽວ. ແຕ່ກ່ອນ ກ່ອນທີ່ເຂົາຊິດຸດນີ້ມັນເປັນຫຼາຍໄຮ່ຢູ່ ບາດນີ້ຈ້າງເຂົາມາດຸດເນາະ ເປັນຄັນໃຫຍ່ເລີຍ. ບາດນີ້ມັນບໍ່ຄັກເນາະ ມັນໃຫຍ່ໂພດ ປ້ານເຮັດເປັນສອງໄຮ່ບາດນີ້. ເດ້ນີ້ ຄັນໃຫຍ່ຫຼາຍກໍຍາກໃນການເອົາລົດມາເດ້ ມັນຂຶ້ນຍາກນະ ຄັນມານີ້ກໍຍາກເດ້ ມັນເຊິນມັນສັ່ນນີ້. ແດດແຮງອີ່ຫຼີເດ້. ໄຖນີ້ມື້ນີ້ຈັກຊິແລ້ວຫຼືບໍ່ລະ ກໍມື້ນີ້ມັນລົດໄຖ ມັນໄຖຍາກ ມັນໄປຂ້າງດຽວ. ເດ້ ຄວາຍຈີລໍເດ້ ມີຄວາຍຈີລໍຢູ່. ດຽວຊິພາໄປເບິ່ງຄວາຍໜູເກົ່າເນາະ. ເຫັນບໍ່ທຸກຄົນ? ອັນນີ້ມັນເປັນຄວາຍໜູເດ້ ມັນເປັນໂພນຄວາຍໜູເນາະ ແຕ່ວ່າມັນ ເຂົາເຮັດທີ່ລົງໄຮ່ລົງນາ ແລ້ວມັນໄປຢູ່ບາງໄມ້. ແຕ່ເກົ່ານີ້ຫຼາຍ ເພິ່ນຍາມມາເດືອນ 10 ເດືອນ 11 ເນາະ ເຂົ້າສຸກ ແຕ່ຕອນນີ້ເຫຼືອແຕ່ໂພນເນາະ. ອັນນີ້ໂພນມັນຂວັດໄດ໋ນີ້ ເຫັນບໍ່? ໂພນຫ້ວຍເກົ່າທີ່ມັນຢູ່ນະທຸກຄົນ. ແລ້ວກໍມັນຢູ່ໂພນນັ້ນເນາະ ມັນມັກຢູ່. ເດ້ນີ້ພູເກົ່າມັນ ເຫັນບໍ່ທຸກຄົນ? ແຕ່ວ່າໜູນີ້ມັນອອກແລ້ວ ໜູນີ້ ຊ້ອນກັນແລ້ວນະທຸກຄົນ. ມັນຕໍ່ເຟືອງເດ້ ມັນຈະໄຖຍາກແຫຼະພີ່ນ້ອງ. ຖ້າວ່າມັນມີນ້ຳນີ້ມັນຈະໄຖງ່າຍເນາະ ຖ້າມີຂີ້ຕົມແດ່ຈັກໜ້ອຍ. ວ້າ ເມື່ອຍທຸກຄົນເອີຍ ໄຖນາ ບໍ່ໄດ້ໄຖປີໜຶ່ງເນາະ ເມື່ອຍໄຖນາ ແທ້ໆໄຖກໍບໍ່ໄດ້ຫຼາຍດອກ. ເຂົ້າຍັງບໍ່ໄດ້ກິນຕອນນີ້ ຕອນນີ້ກໍ 2 ໂມງກວ່າແລ້ວເນາະ. ມາຂຶ້ນນຳບັກຕານນີ້ ບໍ່ໄດ້ຂຶ້ນນະ ເອົາໄມ້ເກາະເອົາ ເກາະຈົນຢາກຕາຍເນາະ ກ່ຽວມັນບໍ່ເຂົ້ານະ. ເບິ່ງແດ່ ຈັກຊິກິນໄດ້ຫຼືບໍ່ ຢ້ານມັນອ່ອນເນາະ. ມາກິນບັກຕານນຳກັນທຸກຄົນ. ນີ້ ຂາຕົວນີ້ເລີຍ. ຕານອ່ອນນະ. ໜ້າຊິກິນໄດ້ຢູ່ເດ້ນີ້ ເຫັນນອນນັ້ນນະ. ຄືຊິກິນໄດ້ຢູ່ທຸກຄົນເອີຍ ຄຶ້ມໆ ຄືຈັ່ງຝົນຊິຕົກນີ້ນະ. ໂອ້ ກິນໄດ້ຢູ່ເດ້ ພໍດີແດງໆນະທຸກຄົນ. ໂອ້ ພໍດີກິນເດ້ ນີ້. ຮ້ອນ ເຂົ້າກໍຍັງບໍ່ກິນ. ທັງຢາກເຂົ້າ ທັງຢາກນ້ຳ. ກິນບັກຕານຫຼາຍກະຈຸກເດ້ທຸກຄົນເອີຍ ເຂົ້າຍັງບໍ່ໄດ້ກິນເນາະ. ເພື່ອຊິໄດ້ນີ້ເອົາເລື່ອງຢູ່ເດ້. ນ້ຳມັນຈະຫວານເນາະ. ອັນນີ້ບັກຕານ ຕານຕາງົວ ພໍດີເປັນວຸ້ນນະ ພໍດີເຮັດນ້ຳຫວານບັກຕານ. ເບິ່ງນີ້ ຜ່າເລີຍນີ້. ຝົນກໍຊິຕົກແລ້ວທຸກຄົນນະ. ມັກຕົກຂີ້ດິນແທ້. ພໍໄດ້ກິນເດ້. ຢາກນ້ຳເດີບາດນີ້ເດີ ບາດ ຢາກນ້ຳ. ຄັບ. ເອົາໄປຫາກິນເຂົ້າກ່ອນທຸກຄົນ. ເອົາ ດຽວພໍ້ກັນຄລິບໜ້າເນາະ. ສຳລັບຄລິບນີ້ຂໍລາໂຕໄປກ່ອນພີ່ນ້ອງເອີຍ. ບໍ່ໄຫວເລີຍ ບັນຍາກາດຢູ່ໄຮ່ຢູ່ນານະ ຄວາມສຸກແບບບ້ານໆນະ. ຊ່ວງນີ້ກໍໃກ້ເຂົ້າລະດູເຮັດໄຮ່ເຮັດນາແລ້ວ. ຊ່ວງນີ້ຫຼາຍຄົນຫຼາຍບ່ອນກໍເລີ່ມໄຖຫຸດ ຫວ່ານເຂົ້ານະ, ບາງເຈົ້າກໍຫວ່ານ ບາງເຈົ້າກໍດຳເນາະ. ສ່ວນດຳນີ້ຈະຕົກເດືອນ 6 ເດືອນ 7 ພຸ້ນແຫຼະໄດ້ດຳ ຖ້າວ່າມີນ້ຳເນາະ, ຖ້າວ່າບໍ່ມີນ້ຳກໍເດືອນ 8 ພຸ້ນແຫຼະ. ເອົາ ລາໄປກ່ອນ ສຳບາຍດີພີ່ນ້ອງ ສະຫວັດດີຄັບ.